ຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ດຳເນີນຊີວິດການເມືອງທ້າຍສະໄໝ ແລະ ທາບທາມຮອບທີ 1 ໃນວັນທີ 10 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຂອງພະແນກດັ່ງກ່າວ ໄດ້ຈັດໃຫ້ມີກອງປະຊຸມດຳເນີນຊີວິດການເມືອງທ້າຍສະໄໝຊຸດທີ 1 ແລະ ທາບທາມບຸກຄະລາກອນຜູ້ຈະສະໝັກຄະນະພັກຮາກຖານຮອບທີ 1 ຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ, ມີສະຫາຍ ບຸນພານິດ ແກ້ວຮຸ່ງ ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ, ສະຫາຍ ສົມເພັດ ສີສັງວອນ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກຂະແໜງເຄຫາຜັງເມືອງ, ຫ້ອງການສະໜາມບິນ ແລະ ຫ້ອງການຈະລາຈອນທາງອາກາດ, ມີບັນດາສະຫາຍຄະນະຮັບຜິດຊອບ, ບຸກຄະລາກອນຂັ້ນແຂວງ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ບຸນພານິດ ແກ້ວຮຸ່ງ ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ຕາງໜ້າອະນຸກຳມະການບຸກຄະລາກອນຂັ້ນແຂວງ ຂຶ້ນຜ່ານມະຕິຕົກລົງເລກທີ 593 ຄພຂ ຜົ້ງສາລີ ລົງວັນທີ 9 ມິຖຸນາ 2025 ວ່າດ້ວຍການສ້າງຕັ້ງໜ່ວຍພັກໃໝ່ທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ. ໃນນີ້ຄະນະປະຈຳພັກແຂວງຕົກລົງເຫັນດີສ້າງຕັ້ງໜ່ວຍພັກລັດວິສາຫະກິດນ້ຳປະປາທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຜ່ານມະຕິຕົກລົງເລກທີ 592 ຄພຂ ຜົ້ງສາລີ ວັນທີ 9 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງຄະນະໜ່ວຍພັກລັດວິສາຫະກິດນ້ຳປະປາທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ. ໃນນີ້ຕົກລົງແຕ່ງຕັ້ງສະຫາຍ ເພັດ ອານາ ເປັນເລຂາໜ່ວຍພັກ, ສະຫາຍ ພອນໄຊ ຈອມແກ້ວ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ຄຳພັນ ຈິນດາ ເປັນກຳມະການໜ່ວຍພັກ. ຈາກນັ້ນສະຫາຍ ບຸນພານິດ ແກ້ວຮຸ່ງ ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ເຊິ່ງສະຫາຍໄດ້ຍົກໃຫ້ເຫັນດ້ານດີ, ຜົນງານທີ່ຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ມາດຕະການແຜນການຈຸດສຸມ ແລະ ວິທີແກ້ໄຂໃນຕໍ່ໜ້າ. ເຊິ່ງຄະນະພັກຮາກຖານມີທັງໝົດຫ້າສະຫາຍ, ຍິງໜຶ່ງສະຫາຍ, ຍົກຍ້າຍໄປຢູ່ຄະນະພັກຮາກຖານອື່ນໜຶ່ງສະຫາຍ ແລະ ບົ່ງຕົວແຕ່ງຕັ້ງທົດແທນໜຶ່ງສະຫາຍ. ປັດຈຸບັນມີສະມາຊິກພັກທັງໝົດ 70 ສະຫາຍ, ຍິງ 10 ສະຫາຍ, ສຳຮອງສາມສະຫາຍ, ຍິງໜຶ່ງສະຫາຍ. ໄດ້ສ້າງມະຫາຊົນກ້າວໜ້າເຂົ້າພັກຈຳນວນ 17 ສະຫາຍ, ຍິງສອງສະຫາຍ, ສຳຮອງສອງສະຫາຍ ແລະ ໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂອງແຕ່ລະໜ່ວຍພັກໄດ້ 3 ປີຊ້ອນ. ຈາກນັ້ນບັນດາສະຫາຍຄະນະພັກ, ສະມາຊິກພັກ ໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຢ່າງກົງໄປກົງມາ ເພື່ອຊອກໃຫ້ເຫັນດ້ານດີ, ຜົນສຳເລັດ, ດ້ານອ່ອນ, ຂໍ້ຄົງຄ້າງ ທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ ເພື່ອແນໃສ່ເຮັດໃຫ້ຮ່າງບົດສຳຫຼວດການນຳພາລວມຂອງຄະນະພັກມີເນື້ອໃນທີ່ສົມບູນ ແລະ ຄົບຖ້ວນ. ພ້ອມນັ້ນໄດ້ຜ່ານມາດຕະຖານເງື່ອນໄຂຂອງຜູ້ຈະສະໝັກເປັນຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມທັງແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມ. ຈາກນັ້ນໄດ້ດຳເນີນການປ່ອນບັດທາບທາມຮອບທີ 1 ຕາມລະບຽບການ.